ຄຳຖາມສອບເສັງນັກຮຽນເກັ່ງ. ເພິ່ນວ່າ ຈົ່ງຂີດກອງພາກສ່ວນຕ່າງໆຂອງປະໂຫຍກລຸ່ມນີ້ ຕາມຄຳສັ່ງໃນວົງເລັບ ແລ້ວບອກວ່າແມ່ນຫຍັງ ເຮັດໜ້າທີ່ຫຍັງໃນພາກສ່ວນນັ້ນ. ອັນທີໜຶ່ງເນາະ ໝົກປາແດກຍັງມີຄູ ຂີດກອງພາກສ່ວນຄຳຕົວຕັ້ງ. ສອງເນາະ ມື້ນີ້ພວກເຮົາກຳລັງຈະໄປສອບເສັງນັກຮຽນເກັ່ງຢູ່ທີ່ໂຮງຮຽນວຽງຈັນ ຫົວຈີມິນ ຂີດກອງພາກສ່ວນຄຳຕົວຕັ້ງເຊັ່ນກັນ. ສາມ ແມ່ຂອງຂ້ອຍຂີ່ລົດຈັກໄປຊື້ໄຂ່ລູກຢູ່ສວນເຈົ້າອະນຸວົງເນາະ ໃຫ້ຂີດກອງພາກສ່ວນຄຳຕົວຕັ້ງຄືກັນ. ພວກເຮົາກິນເຂົ້າກັບແຈ່ວປາບ້ຳຊຳເໜືອ ແມ່ນປະໂຫຍກປະສົມລັກສະນະໃດ? ກອງປະຊຸມຜູ້ແທນທົ່ວປະເທດໄດ້ດຳເນີນໄປຢ່າງຈົບງາມ. ໂຕນີ້ກໍໃຫ້ຂີດກອງພາກສ່ວນຄຳຕົວຕັ້ງເຊັ່ນດຽວກັນ. ສະບາຍດີນ້ອງໆນັກຮຽນໝົດທຸກຄົນເນາະ, ມື້ນີ້ກໍມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ແມ່ນອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.7 ເນາະ, ເຊິ່ງວ່າເປັນ EP ທີ 4 ແລ້ວເນາະ. ຖ້າຫາກວ່າສະກົດຄຳໃດທີ່ວ່າມັນຜິດບໍ່ຖືກຫັ້ນນະ ຕ້ອງຂໍອະໄພນະ, ພໍດີວ່າອາຈານພິມໃນໂທລະສັບມືຖືຫັ້ນນະ, ບາງທີກໍໃຊ້ Google ແລ່ນສະແກນເອົາຫັ້ນນະ, ບາງອັນມັນອາດຈະພິມຜິດພ້ຽນບາງຄຳ ເພາະວ່າຕົວໜັງສືມັນກໍນ້ອຍແດ່, ຕ້ອງຂໍອະໄພໄວ້ ນະ ທີ່ນີ້ນຳເນາະ. ແລ້ວສຳລັບຜູ້ໃດທີ່ວ່າສົນໃຈອີບຸກ ໜັງສືອີເລັກໂທນິກ ຫຼືວ່າບົດຮຽນທີ່ວ່າເປັນໄຟລ໌ PDF ເນາະ, ຕອນນີ້ກໍມີຫົວບົດສອບເສັງຈົບຊັ້ນເນາະ, ພາກແຕ່ງຊັ້ນ ມ.4 ພາກແຕ່ງຊັ້ນ ມ.7 ແລ້ວກໍຫົວບົດສອບເສັງນັກຮຽນເກັ່ງ ວິຊາພາສາລາວວັນນະຄະດີ ທັງພາກທິດສະດີ ພາກແຕ່ງ ພ້ອມດ້ວຍຄຳຕອບ ແລ້ວກະຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ຄືກັນເນາະ. ນອກຈາກນັ້ນກໍຍັງມີເອກະສານກ່ຽວກັບການສ້າງຄຳ ວະລີ ປະໂຫຍກ ແລະ ການແຕ່ງບົດຫັດແຕ່ງ. ໂຕນີ້ຈະເປັນການຮວບຮວມແບບໃຫ້ສັ້ນທີ່ສຸດ. ຈາກນັ້ນກໍຍັງມີບົດພັນລະນາ. ສຳລັບຜູ້ໃດທີ່ວ່າສົນໃຈແມ່ນໃຫ້ທັກໄປທີ່ເບີ 02078716175. ຕ້ອງຢ້ຳໄວ້ກ່ອນວ່າແຕ່ລະເອກະສານຈະເປັນໄຟລ໌ອີບຸກ ຫຼືວ່າເປັນໄຟລ໌ PDF ເທົ່ານັ້ນເນາະ. ບາດນີ້ເຮົາມາເຂົ້າສູ່ບົດຮຽນຂອງເຮົາເນາະ, ເຊິ່ງວ່າໂຕທຳອິດເນາະ ເພິ່ນບອກວ່າໃຫ້ເຮົາອ່ານປະໂຫຍກ ແລ້ວກໍຂີດກອງພາກສ່ວນຄຳຕົວຕັ້ງ, ເຊິ່ງໃນປະໂຫຍກຫັ້ນມີຢູ່ວ່າ ໝົກປາແດກຍັງມີຄູ, ຄູໂຕນີ້ກໍໝາຍເຖິງຄູອາຈານຫັ້ນແຫຼະ ຄູສອນເນາະ, ເຊິ່ງເພິ່ນໃຫ້ເຮົາຂີດພາກສ່ວນຂອງຄຳຕົວຕັ້ງຂອງປະໂຫຍກເນາະ. ສຳລັບພາກສ່ວນຄຳຕົວຕັ້ງຂອງປະໂຫຍກທີ່ວ່າໝົກປາແດກຍັງມີຄູເນາະ, ພາກສ່ວນຄຳຕົວຕັ້ງແມ່ນໝົກປາແດກເນາະ, ເຊິ່ງວ່າໝົກປາແດກໂຕນີ້ເນາະ ເປັນວະລີ ເຊິ່ງວ່າມັນເຮັດໜ້າທີ່ເປັນຄຳຕົວຕັ້ງໃນປະໂຫຍກນີ້ນັ້ນເອງ. ຕ້ອງເຂົ້າໃຈວ່າພາກສ່ວນຄຳຕົວຕັ້ງເນາະ ເປັນພາກສ່ວນໜຶ່ງ ເປັນຄຳນຳໜ້າຂອງປະໂຫຍກ ແລະ ເປັນພາກສ່ວນທຳອິດຂອງປະໂຫຍກກໍວ່າໄດ້ເນາະ. ຂໍ້ຕໍ່ໄປເນາະ ປະໂຫຍກທີສອງ, ມື້ນີ້ພວກເຮົາກຳລັງໄປສອບເສັງນັກຮຽນເກັ່ງຢູ່ໂຮງຮຽນວຽງຈັນໂຮຈິມິນ. ໂຕນີ້ເພິ່ນກໍໃຫ້ເຮົາຂີດກອງພາກສ່ວນຄຳຕົວຕັ້ງເຊັ່ນກັນເນາະ. ສຳລັບພາກສ່ວນຄຳຕົວຕັ້ງກໍຄືຄຳວ່າພວກເຮົາເນາະ. ສ່ວນຄຳວ່າມື້ນີ້ທີ່ວ່າມັນຢູ່ທາງໜ້າ ເປັນພຽງແຕ່ວ່າປະໂຫຍກທີ່ວ່າບົ່ງບອກເວລາເທົ່ານັ້ນ, ເຊິ່ງວ່າບໍ່ສາມາດຈະເປັນຄຳຕົວຕັ້ງໄດ້ໃນປະໂຫຍກນີ້. ຕໍ່ໄປປະໂຫຍກທີ່ວ່າ ແມ່ຂອງຂ້ອຍຂີ່ລົດຈັກໄປຊື້ໄຂ່ລູກຢູ່ສວນເຈົ້າອະນຸວົງ. ໂຕນີ້ເນາະ ເພິ່ນກໍໃຫ້ເຮົາຂີດກອງພາກສ່ວນຄຳຕົວຕັ້ງຄືກັນ. ສຳລັບພາກສ່ວນຄຳຕົວຕັ້ງຂອງປະໂຫຍກນີ້ເນາະ ແມ່ນ ແມ່ຂອງຂ້ອຍຂີ່ລົດຈັກເນາະ, ເຊິ່ງວ່າປະໂຫຍກນີ້ເນາະ ເປັນປະໂຫຍກປະສົມ ຫຼືວ່າເອີ້ນຢ່າງໜຶ່ງກໍຄືເປັນປະໂຫຍກທີ່ວ່າມີຫຼາຍໃຈຄວາມນະ, ກໍຄືແມ່ຂອງຂ້ອຍຂີ່ລົດຈັກ ແລ້ວກໍໄປຊື້ໄຂ່ລູກຢູ່ສວນເຈົ້າອະນຸວົງເນາະ. ດັ່ງນັ້ນ ພາກສ່ວນຄຳຕົວຕັ້ງໂຕນີ້ຈຶ່ງເປັນປະໂຫຍກ ກໍຄືວ່າປະໂຫຍກເຮັດໜ້າທີ່ເປັນພາກສ່ວນຂອງຄຳຕົວຕັ້ງ ແລະ ປະໂຫຍກນັ້ນກໍຄືແມ່ຂອງຂ້ອຍຂີ່ລົດຈັກ ເຊິ່ງວ່າໄດ້ເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກໂຕນີ້. ບາດນີ້ປະໂຫຍກຕໍ່ໄປນະ ເພິ່ນຖາມວ່າ ພວກເຮົາກິນເຂົ້າກັບແຈ່ວປາບ້ຳຊຳເໜືອ, ແຈ່ວປາບ້ຳເດີໂຕນີ້ເນາະ. ພວກເຮົາກິນເຂົ້າກັບແຈ່ວປາບ້ຳຊຳເໜືອ ແມ່ນປະໂຫຍກປະສົມໃນລັກສະນະໃດ? ສຳລັບປະໂຫຍກໂຕນີ້ແມ່ນປະໂຫຍກປະສົມກັບວະລີເດີເນາະ. ເຮົາມາແຍກນຳກັນ. ພວກເຮົາກິນເຂົ້າ, ພວກເຮົາກິນເຂົ້າໂຕນີ້ເປັນອີກປະໂຫຍກໜຶ່ງເນາະ. ອັນທີສອງຈະເປັນຄຳວ່າກັບ, ກັບໂຕນີ້ຈະເປັນຄຳຕໍ່ເນາະ, ເຊິ່ງວ່າເຮັດໜ້າທີ່ຕໍ່ປະໂຫຍກກັບວະລີນັ້ນເອງເນາະ. ສ່ວນແຈ່ວປາບ້ຳຊຳເໜືອ ໂຕ ໂຕນີ້ເປັນວະລີ. ດັ່ງນັ້ນພວກເຮົາກິນເຂົ້າກັບແຈ່ວປາບ່ຳຊຳເໜືອ ຈຶ່ງເປັນປະໂຫຍກປະສົມກັບວະລີນັ້ນເອງ. ບາດນີ້ຂໍ້ສຸດທ້າຍເນາະ, ປະໂຫຍກສຸດທ້າຍ, ກອງປະຊຸມຜູ້ແທນທົ່ວປະເທດໄດ້ດຳເນີນໄປຢ່າງຈົບງາມ. ໂຕນີ້ເພິ່ນກໍໃຫ້ເຮົາຂີດກອງພາກສ່ວນຄຳຕົວຕັ້ງຄືກັນເນາະ, ເຊິ່ງວ່າຄຳຕົວຕັ້ງໃນປະໂຫຍກນີ້ກໍມີຢູ່ວ່າ ກອງປະຊຸມຜູ້ແທນທົ່ວປະເທດ, ເຊິ່ງວ່າມັນເປັນວະລີນັ້ນເອງເນາະ ທີ່ວ່າເຮັດໜ້າທີ່ເປັນຄຳຕົວຕັ້ງເນາະ. ສຳລັບຜູ້ໃດທີ່ວ່າຍັງບໍ່ທັນເຂົ້າໃຈຄຳຕົວຕັ້ງ ແມ່ນໃຫ້ໄປເບິ່ງຄືນຢູ່ໃນຄລິບກ່ອນ ເພາະວ່າອາຈານເອົາລົງໄປແລ້ວເນາະ. ພາກສ່ວນຄຳຕົວຕັ້ງຫັ້ນນະ ມັນຈະມີຄຳມີອີ່ຫຍັງທີ່ວ່າສາມາດເປັນຄຳຕົວຕັ້ງໄດ້ເນາະ. ສຳລັບຜູ້ໃດທີ່ວ່າຟັງມາຮອດໃນນາທີນີ້ເນາະ ອາຈານກໍຕ້ອງຂໍຂອບໃຈຫຼາຍໆເນາະ. ແລ້ວຜູ້ໃດທີ່ວ່າຍັງບໍ່ທັນໄດ້ກົດຕິດຕາມ ກໍຝາກກົດຕິດຕາມໃຫ້ອາຈານແດ່, ຝາກກົດໄລກົດແຊໃຫ້ອາຈານນຳເນາະ. ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປ.